ຍັງບໍລິສັດພີເອັສນີ້ ຈຶ່ງເປັນປະຊາຊົນຄົນທີ່ທຸກໆມາເປັນເຈົ້າຂອງນຳກັນໄດ້. ພູມໃຈທີ່ສຸດກໍຄືປະທານທັງສອງເປັນຄົນທີ່ໃຫ້ເປັນແມ່ນ້ຳໃຫຍ່ທີ່ສຸດໃນໂລກ. ບໍ່ມີຫຍັງຈະປຽບເໝືອນໄດ້ແລ້ວເນາະ. ອັນນີ້ຂ້າພະເຈົ້າເຂົ້າມານີ້ໄດ້ຫຍັງແດ່? ໄດ້ປ່ຽນຊີວິດທຸກສິ່ງທຸກຢ່າງ. ທີ່ວ່າຂີ່ລົດຈັກກໍໄດ້ມາຂີ່ລົດໃຫຍ່ ລົດຣີໂວເນາະ. ອັນນີ້ຂ້າພະເຈົ້າເຂົ້າມານີ້ນະ ໄດ້ຍ້ອນຫຍັງ? ຍ້ອນການຂາຍນ້ຳ ຊື້ນ້ຳແຖມຄຳ. ໃນໂລກນີ້ໄມ່ມີຊື້ນ້ຳນີ້ເນາະ. ຂ້າພະເຈົ້າກໍບໍ່ພໍໃຈ ບໍ່ພໍໃຈເພື່ອປະຊາຊົນ ເພາະວ່າທີມງານຂ້າພະເຈົ້າຫຼາຍ ບໍ່ພໍໃຈຜູ້ທີ່ເຂົາເຈົ້າຍັງທຸກຍັງຍາກ. ທະນາຄານແຈ້ງມາປຶບ ວ່າໃຫ້ສັ່ງຢຸດພີເອັສ. ຂ້ອຍຖາມເຈົ້າຄືນແດ່ ເຈົ້າຢຸດກິນເຂົ້າໄດ້ບໍ່? ຖ້າເຈົ້າຢຸດກິນເຂົ້າ ຂ້ອຍກໍຢຸດເຮັດທຸລະກິດພີເອັສ. ຂ້ອຍຈະທຳແບບນີ້ ເຫັນບໍ່? ອັນນີ້ ແມ່ນ ແມ່ນແຫຼະ. ຂ້ອຍຂໍຝາກເຖິງພີ່ນ້ອງໝົດທຸກຄົນເດີ ທົ່ວປະເທດລາວນີ້ ໃຫ້ຕັ້ງອົກຕັ້ງໃຈນຳກັນ. ໃນໂລກນີ້ບໍ່ມີບໍລິສັດໃດແລ້ວຈະເຮັດຄືພີເອັສນີ້ ບໍ່ມີປະທານໃດແລ້ວ ແລະກໍບໍ່ມີໃຜຈະມາຊ່ອຍເຫຼືອຂອງພວກເຮົາ ມາຄິດຄົ້ນແບບນີ້. ທະນາຄານກໍບໍ່ໄດ້ຊ່ອຍປະຊາຊົນທີ່ວ່າເຈົ້າຕ້ອງເຮັດອັນນີ້ເດີ ເຮັດອັນນີ້ເດີ. ຂ້ອຍຮູ້ດີ ຂ້ອຍເຄີຍໄປຢືມເງິນທະນາຄານເນາະ ຂ້ອຍຈະຮູ້ໄສ້ໃຈຂອງທະນາຄານດີເນາະ. ອັນນີ້ນະ ອັນນີ້ຂ້ອຍຈະເວົ້າຄວາມຈິງເລີຍເດີ. ອັນນີ້ນະ ຂໍຝາກໃຫ້ພໍ່ແມ່ພີ່ນ້ອງຜູ້ທີ່ມີອັນລະຫັດຢູ່ນີ້ ເປັນສະມາຊິກຢູ່ນີ້ ຂໍໃຫ້ທຸ່ນທ່ຽງນຳກັນ ແລະໃຫ້ໃຈເຢັນນຳກັນໄວ້. ບໍ່ມີໃຜຈະມາຊ່ອຍເຮົາແບບນີ້ແລ້ວ ມີແຕ່ບໍລິສັດພີເອັສແຫ່ງດຽວ. ແລະຂໍຝາກໄປທາງຂັ້ນເທິງ ພາກລັດທຸກຢ່າງ ທຸກຄົນ ທຸກຂະແໜງການ ຂໍຝາກນະທ່ານ ທອງລຸນ ສີສຸລິດ ທີ່ເພິ່ນເປັນນາຍົກເນາະ ທີ່ເພິ່ນເປັນນາຍົກຜູ້ນີ້ນີ້ນະ ປະທັບໃຈຂ້າພະເຈົ້າທີ່ສຸດ. ຂ້າພະເຈົ້າອາຍຸເກືອບ 45 ປີນີ້ ບໍ່ເຄີຍເຫັນນາຍົກຄົນໃດທີ່ວ່າເພິ່ນເຮັດດ້ວຍສິນດ້ວຍທຳ. ຂ້າພະເຈົ້າພູມໃຈທີ່ສຸດ. ຖ້າປະເທດລາວໄດ້ລັດຖະບານຄືຜູ້ນີ້ນີ້ນະ ປະເທດລາວ ຄົນລາວເຮົານີ້ບໍ່ທຸກຈັກຄົນເລີຍ. ອັນນີ້ຝາກໃຫ້ລັດຖະບານຜູ້ນີ້ເດີ ພູມໃຈທີ່ໄດ້ລັດຖະບານຜູ້ນີ້ມາປັບປ່ຽນປະຊາຊົນລາວ ປ່ຽນແນວຄິດຂອງປະຊາຊົນລາວນີ້. ຄົນທີ່ເຄີຍກິນເງິນລັດ ຫຼອກລວງ ໂກງບ້ານໂກງເມືອງນີ້ ເພິ່ນມາປ່ຽນເລີຍ.